ເຊິ່ງການເຂົ້າຮ່ວມງານລາວແຟຊັ່ນວີກ ເນາະ ລຸລີ ກະຖືວ່າມື້ນີ້ກໍຖືເປັນກຽດແຫຼະ ໄດ້ມາຮ່ວມ ເພາະມາໃນນາມຂອງທາງແຊດແຟຊັ່ນທີວີ ແລະກະອີກຢ່າງໜຶ່ງ ເຮົາກໍໄດ້ມາຮ່ວມງານກັບຂອງແຊດແຟຊັ່ນທີວີ ໄດ້ມາຮ່ວມກັບທາງລາວແຟຊັ່ນວີກນີ້ຫຼາຍປີລະ ແລະກະເປັນສ່ວນໜຶ່ງຂອງທາງໂຄງການລາວແຟຊັ່ນວີກ ແລະກະຍິນດີກັບເອື້ອຍປານີແຫຼະ ທີ່ວ່າເພິ່ນໄດ້ເຮັດງານລາວແຟຊັ່ນວີກ ນັບມື້ນັບໃຫຍ່ຂຶ້ນ ແລະກະອະລັງການຂຶ້ນເລື້ອຍໆ ຕົງນີ້. ຢາກໃຫ້ນ້ອງນີເວົ້າເຖິງກັບຜົນງານລ່າສຸດ ກັບໄປຮ່ວມໂປຣເຈັກຂອງອາຣີນາ ໄດ້ໄປຮ່ວມສະແດງ ຢາກໃຫ້ນ້ອງນີເວົ້າເຖິງທີ່ໄປທີ່ມານີ້ແດ່ ຈັ່ງໃດກໍໄດ້ໄປຮ່ວມງານກັບເອື້ອຍອາຣີນາ. ໂຕເວົ້າເຖິງເລື່ອງການໄປຖ່າຍເອັມວີ ຫຼືວ່າຖ່າຍຜົນງານເພງໃໝ່ຂອງເອື້ອຍອາຣີນາເນາະ ລຸລີກໍຖືຮູ້ສຶກວ່າຮູ້ສຶກດີໃຈ ແລ້ວກໍເປັນກຽດ ແລ້ວກໍຮູ້ສຶກຂອບໃຈທາງອ້າຍປ້ອມເນາະ ທັງເປັນຜູ້ກຳກັບ ແລະຂອບໃຈທາງເອື້ອຍອາຣີນາ ທີ່ວ່າຕິດຕໍ່ມາເພື່ອໄປຖ່າຍເອັມວີເພງ ທີ່ວ່າເພງຊື່ວ່າເພງ 5 ນາທີເນາະ. ມັນກໍເປັນເພງໜຶ່ງທີ່ວ່າລຸລີໄດ້ຕິດຕາມມາດົນ ແລ້ວກໍເປັນເພງທີ່ວ່າຟັງມັນກໍມ່ວນຫູ ແລ້ວກໍເພງນີ້ກໍຖືວ່າເອື້ອຍອາຣີນາໄດ້ມິກ ຫຼືວ່າໄດ້ຮ່ວມເຮັດ ຫຼືຮ່ວມຮ້ອງກັບທາງອ້າຍອຸ໋ງ. ຖືວ່າສຳລັບໃຜທີ່ວ່າຕິດຕາມຢູ່ ກໍສາມາດໄປຕິດຕາມຢູ່ທາງຊ່ອງທາງຢູທູບຂອງເອື້ອຍອາຣີນາໄດ້ ຫຼືວ່າເຟສບຸກແຟນເພຈຂອງທາງເອື້ອຍອາຣີນາໄດ້ເຊັ່ນດຽວກັນເນາະ. ເປັນເພງທີ່ວ່າລຸລີຕື່ນເຕັ້ນ ຊ່ວງນັ້ນເຮົາກໍຕຸ້ຍແດ່ ກໍຖືວ່າຈະບວມໆໜ້ອຍໜຶ່ງ. ດຽວນີ້ກໍບວມບໍ່? ບວມບໍ່? ຟີດແບັກທີ່ເຮົາມີກັບເວລາຫຼັງທີ່ເຮົາປ່ອຍອອກໄປແລ້ວ ຟີດແບັກເປັນຍັງໄງ? ຟີດແບັກສ່ວນຫຼາຍເນາະ ຟີດແບັກຕ່າງໆ ກໍຖືວ່າໄດ້ຮັບຜົນດີ ໄດ້ຮັບຜົນທີ່ວ່າເປັນຟີດແບັກທີ່ດີ ແລ້ວກໍໄດ້ເຫັນຫຼາຍໆຄົນກໍຖາມວ່າແມ່ນລຸລີບໍ່? ບາງຄົນກໍບໍ່ຈື່ເນາະ ເພາະວ່າໂຕແທ້ກັບວິດີໂອບໍ່ຄືກັນປານໃດ ເພາະໂຕແທ້ອາດຈະຫຼໍ່ກ່ອນ. ຜົນງານອື່ນໆໃນຂອງລຸລີທີ່ວ່າຈະມີອອກມານີ້ ມີຫຍັງທີ່ວ່າກຽມຈະອອກມາ? ຊ່ວງໄລຍະນີ້ລຸລີກໍຊິໃຫ້ຕິດຕາມກັບທາງຊ່ອງຂອງທາງແຊດແຟຊັ່ນທີວີແຫຼະ ບໍ່ວ່າຈະເປັນການສຳພາດຂອງແບຣນຕ່າງໆ ທີ່ທາງແຊດແຟຊັ່ນທີວີ ທີ່ທາງອ້າຍບິວເພິ່ນໄດ້ເອົາເປັນແບຣນມາເພື່ອສຳພາດ ບໍ່ວ່າຈະເປັນເລື່ອງກ່ຽວກັບຄວາມງາມ, ເລື່ອງກ່ຽວກັບສຸຂະພາບ ແລ້ວກະເລື່ອງກ່ຽວກັບການຮັກສາຜິວພັນຕ່າງໆ ບໍ່ວ່າຈະເປັນສະກິນແຄ ຫຼືວ່າອາຫານບຳລຸງຕ່າງໆ ອ້າຍບິວເພິ່ນກໍຈະຫາແນວດີໆມາໃຫ້ສຳລັບແຟນໆຂອງທາງແຊດແຟຊັ່ນທີວີໄດ້ຕິດຕາມ ແລ້ວກະໄດ້ຕິດຕາມກັບລຸລີນຳ. ລຸລີກະຊ່ວງນີ້ກະມາບຸກຈັດງານອີເວັນ ແລ້ວກະເຮັດວຽກຫຼັກ ສ່ວນໜຶ່ງກະເຮັດວຽກຫຼັກ ແລ້ວກະບຸກທາງແຊດແຟຊັ່ນທີວີໄປນຳກັນ ເພາະວ່າຢູ່ນຳແຊດແຟຊັ່ນທີວີມາດົນລະ. ຂອບໃຈຫຼາຍໆ ນ້ອງລຸລີ ຂອບໃຈ ຂອບໃຈ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.